ເອົາເນາະພີ່ນ້ອງ ເຊິ່ງສຳລັບຄລິບນີ້ກະມາຍິນດີກັບທາງເອື້ອຍບົວສີເນາະພີ່ນ້ອງ ກະຄືເອື້ອຍບົວສີນະ ເພິ່ນມີທີ່ດິນເປັນຂອງຕົວເອງແລ້ວ ເຊິ່ງທີ່ດິນກະຊາວບ້ານແບ່ງຂາຍໃຫ້ເພິ່ນນະ 16 ຄູນ 25 26 ແມັດເນາະພີ່ນ້ອງ ກະໄດ້ການຕົກລົງຊື້ແລ້ວເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງຄົນໃດຢາກໄປເບິ່ງຄລິບເຕັມ ກະໄປທີ່ແອັບແດງເນາະພີ່ນ້ອງ ກະຄືຈະມີລາຍລະອຽດການຊື້ທີ່ດິນນັ້ນນີ້ເນາະພີ່ນ້ອງເນາະ. ເອົາ ສະບາຍດີເອື້ອຍບົວສີ ສະບາຍດີ ນ້ອງໂບຍ່າ ນ້ອງດີເພັດ ດີໃຈນຳຫຼາຍໆເດີ. ແລະກະທີ່ດິນຂອງເພິ່ນກະຕິດກັບອັນໂກດັງໂຮງສີເກົ່າຂອງຜູ້ທີ່ແບ່ງຂາຍທີ່ດິນໃຫ້ເນາະພີ່ນ້ອງ ແລະກະໂກດັງແຫ່ງນີ້ກະທາງເຈົ້າຂອງດິນເພິ່ນກະຢາກຂາຍໃຫ້ເລີຍ ເພິ່ນວ່າເນາະພີ່ນ້ອງ ຈະຂາຍໃຫ້ໃນລາຄາ 30,000 ບາດເນາະພີ່ນ້ອງ. ກະຖືວ່າບ່າວພອນໄດ້ເບິ່ງໄມ້ທຸກສິ່ງທຸກຢ່າງ ກະຖືວ່າຍັງດີເບິດເນາະພີ່ນ້ອງ ມີແຕ່ໄມ້ບາງສ່ວນຊື່ໆທີ່ມັນມອດກິນປວກກິນ ກະມີແຕ່ວ່າສົມມຸດວ່າມີຜູ້ໃຈດີຊື້ໃຫ້ເພິ່ນເນາະພີ່ນ້ອງ ກະມີແຕ່ວ່າເລີະອອກ ແລ້ວກະຫາໄມ້ໂຕດີໆໃສ່ເນາະ ແລ້ວກະໃສ່ປຸງອຽມ ໃສ່ປະຕູ ແລ້ວກະໃສ່ຝາ ແລ້ວກະເກາະທາງດ້ານໜ້າອອກ ແລ້ວກະເກາະທາງດ້ານຫຼັງອອກ ໃຫຍ່ກວ່າເຮືອນຫຼັງນັ້ນອີກເນາະພີ່ນ້ອງ. ເຮືອນໂມເດີນຫຼັງນັ້ນຍັງບໍ່ສ່ຳໂຕນີ້ເນາະ. ໂດຍ ຫຼັງຈາກຊື້ທີ່ດິນເສັດສົມບູນເນາະພີ່ນ້ອງ ກະມີແຕ່ວ່າມືໃໝ່ກະຊິຫາຊາວບ້ານອັນຜູ້ໃກ້ເຮືອນຄຽງຫັ້ນແຫຼະເນາະ ມາທຳຄວາມສະອາດຊ່ອຍເພິ່ນເນາະພີ່ນ້ອງ ແລ້ວກະ ໂດຍ ມາອັນເອົາເສົາເອົາຫຍັງອອກ ແລ້ວກະຊິໄດ້ຍ້າຍກະທ່ອມເພິ່ນຕົງນັ້ນເນາະພີ່ນ້ອງ. ໂດຍ ຍ້າຍມາແລ້ວກະມາຢູ່ໃນນີ້ເນາະ. ໄປ ກັບກະທ່ອມບາດນີ້. ໂດຍ ໄປນ້ອງໂບຍ່າ. ອັນນີ້ກະຊິເປັນກະທ່ອມເພິ່ນຢູ່ປັດຈຸບັນນີ້ເນາະພີ່ນ້ອງ ຫຼັງຈາກເພິ່ນມາແຕ່ບ້ານຜົວເນາະ ແລ້ວກະມາຢູ່ນີ້ເນາະພີ່ນ້ອງ ຊິເຂົ້າເປັນເດືອນແລ້ວເດ້ ມາຢູ່ນີ້ກະໄດ້. ໂດຍ ແລ້ວກະທາງທີມງານເຮົາກະໄດ້ເຂົ້າມາຫາເພິ່ນເລື້ອຍໆຢູ່ເນາະພີ່ນ້ອງ ກະມີຫຼາຍໆສິ່ງຫຼາຍຢ່າງຊື້ມາໃຫ້ເພິ່ນເນາະ ບໍ່ວ່າຊິເປັນຂອງຢູ່ຂອງກິນ ເງິນຄຳເປັນບາງສ່ວນ ໄຂ່ໄກ່ ມາມ່າ ປາກະປ໋ອງເນາະ. ໂດຍ ແລ້ວກະພວກອັນນີ້ ກະທຸງກະຖັງ ເຄື່ອງປຸງອາຫານເພິ່ນ ນ້ອງໂບຍ່າ ນ້ອງດີເພັດ ແລະກະນ້ອງອ້າຍແອງ. ໂດຍ ຫຼືວ່ານ້ອງແອງ ນ້ອງແອງ. ແລ້ວກະທາງເອື້ອຍບົວສີນີ້ມີອີກລູກຊາຍຄົນໜຶ່ງເນາະພີ່ນ້ອງ ຊື່ວ່ານ້ອງ ກະປີ ນ້ອງກະປີ ຜູ້ນັ້ນນະໄປຢູ່ນຳຍາດຕິພີ່ນ້ອງບໍ່? ໂດຍ ແລະທາງເອື້ອຍບົວສີເພິ່ນກະໄດ້ດູແລລູກເພິ່ນສາມຄົນນີ້ ເສຍດາຍແຕ່ຜູ້ນີ້ແຫຼະເນາະພີ່ນ້ອງ. ເບິ່ງແດ່ ປ້າດໂທ້ ຄົນຈົບດີເນາະ ໄດ້ຫົວບ້ຽວພີ່ນ້ອງ. ເບິ່ງແດ່ ໃຫຍ່ມານີ້ອາຍຄົນໄດ໋. ເພິ່ນເຊົາແລ້ວບໍ່ເປັນໄຂ້ຜູ້ນີ້? ໄຂ້ແດ່ ໄຂ້ແດ່ບໍ່? ໂດຍ ສີດຢາ ສີດຢາຈັກເຂັມ? ສາມເຂັມ. ເອົາ ເອື້ອຍບົວສີ ນ້ອງໂບຍ່າ ນ້ອງດີເພັດ ສຳລັບຄລິບນີ້ອ້າຍຊິຂໍໂຕລ່ຳລາເດີ.